ກວດ. ອໍ ເພິ່ນເປັນຫຍັງ? ບໍ່ສະບາຍ. ບໍ່ສະບາຍ. ໂດຍ. ອໍ ເພິ່ນດີຂຶ້ນແລ້ວບໍ່? ດີແລ້ວ. ເພິ່ນວ່າເປັນຫຍັງ? ເປັນໄຂ້ທຳມະຊາດ ໄຂ້ຫວັດ. ອໍ ໄຂ້ທຳມະດານີ້ເນາະ. ແມ່ນ. ອໍ ໄຂ້ຫວັດທຳມະດາ. ໂດຍ. ຢ້ານວ່າໄປຫາກາງຄືນ ໄປຫາການກົບການຂຽດ. ແຫ້ງແລ້ວແຫຼະ. ບໍ່ເຫັນກົບເຫັນຂຽດຊ້ຳ. ແມ່ນ. ຍັງກໍຈະເອົາພຽກໄປຍັງມາໄຟກາງຄືນກໍບໍ່ມີ. ເຫັນຮຸ່ງຢູ່ບໍ່ ເປັນຫຍັງ? ແລ້ວ. ບໍ່ເຫັນຊ້ຳ. ໂດຍ ນັ້ນກໍເຂົາເພິ່ນເອົາມາເຂົາ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ກໍທາງບ່າວຈອຍກໍໄດ້ເດີນທາງມາທີ່ບ້ານສອງຜົວເມຍທີ່ວ່າເພິ່ນຕາບອດນັ້ນແຫຼະພີ່ນ້ອງເນາະ. ຕາບອດແບບວ່າຕາບອດກະພໍດີເຫັນລາງໆຫັ້ນແຫຼະ ບອດກະບໍ່ສະໜິດດອກພີ່ນ້ອງ ບອດແບບລາງໆ ກະມີລູກນ້ອຍຢູ່ນຳອີກໜຶ່ງຄົນ ພໍ່ແມ່ພີ່ນ້ອງເນາະ. ທາງບ່າວຈອຍກໍໄດ້ເດີນທາງມາຫາທາງເພິ່ນນັ້ນແຫຼະ ເພິ່ນກະຢູ່ເຮືອນຢູ່ຊານຢູ່ ມື້ນີ້ບໍ່ຮູ້ວ່າເພິ່ນຢູ່ກັບຜູ້ໃດພີ່ນ້ອງ. ມື້ນີ້ທາງບ່າວຈອຍກະ ເພິ່ນຢູ່ສອງຄົນຜົວເມຍບໍ່ ຫຼືວ່າຢູ່ກັບລູກບໍ່ ຫຼືວ່າຈັ່ງໃດພີ່ນ້ອງ. ຢ້ານວ່າເພິ່ນຝົນຕົກນ້ຳລົງແດ່ມື້ນີ້ ມື້ເຊົ້ານີ້ເນາະ. ກະທາງບ່າວຈອຍກໍໄດ້ເດີນທາງມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍ. ຈັ່ງໃດກໍຊິພາພໍ່ແມ່ພີ່ນ້ອງ FC ໄປເບິ່ງໄປຊົມ ແລ້ວກໍໄປຕິດຕາມຮັບຊົມນຳກັນພີ່ນ້ອງເອີຍເນາະ. ກະທາງອ້າຍສິງເນາະ ຊື່ຜົວເພິ່ນນະພີ່ນ້ອງເອີຍ ຕາບອດ ເພິ່ນກະລ້ຽງລູກໄດ້ລູກ ມີພາລະເນາະ ຕາບອດແລ້ວກໍຍັງມີພາລະເລັກໆນ້ອຍໆພີ່ນ້ອງ ມີກໍບໍ່ນ້ອຍແຫຼະພີ່ນ້ອງເອີຍ ເພາະວ່າລູກໃຫຍ່ມາ ຊິພໍ່ແມ່ຊິເຮັດແນວໃດ ຊິຫາແນວໃດໃຫ້ລູກກິນນັ້ນແຫຼະເນາະ ກໍສົງສານເພິ່ນຢູ່ພີ່ນ້ອງເນາະ. ກໍຊິພາພໍ່ແມ່ພີ່ນ້ອງ FC ໄປເບິ່ງໄປຊົມ ແລ້ວກໍໄປຕິດຕາມນຳກັນ ແລ້ວກໍໃຫ້ກຳລັງໃຈແດ່ເດີພໍ່ແມ່ພີ່ນ້ອງເນາະ. ກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ແລ້ວກໍຊ່ວຍເບິ່ງຄລິບບ່າວຈອຍນຳແດ່ພີ່ນ້ອງເນາະ ເພາະວ່າລົງຄລິບໃດກໍຄົນເບິ່ງກໍນ້ອຍໆພີ່ນ້ອງເອີຍເນາະ. ກໍບໍ່ຮູ້ໄດ້ 2 ເດືອນແລ້ວແຫຼະ ບ່າວຈອຍກໍບໍ່ໄດ້ຮັບເງິນເດືອນພີ່ນ້ອງເອີຍເນາະ. ກໍຖືວ່າມັນບໍ່ໄດ້ພີ່ນ້ອງ ຍອດວິວບໍ່ໄດ້ເນາະ ບ່າວຈອຍກໍບໍ່ໄດ້ ກໍພະຍາຍາມຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເລີຍ ວ່າຜິດພາດປະການໃດກໍໃຫ້ພໍ່ແມ່ພີ່ນ້ອງ FC ຄອມເມັນມາຕອບແດ່ພີ່ນ້ອງເນາະ. ເພາະວ່າທາງບ່າວຈອຍກໍໄດ້ເຮັດຊ່ອງ YouTube ມານີ້ກໍປີ 2 ປີແລ້ວພີ່ນ້ອງເອີຍເນາະ ຊິປີທີ 3 ແລ້ວ ກໍຍັງບໍ່ໄດ້ເງິນໄດ້ຄຳຫຍັງພີ່ນ້ອງເອີຍເນາະ. ກໍພໍດີແບບພໍສ່ຳນີ້ພີ່ນ້ອງເອີຍເນາະ ເຮັດໃດກໍບໍ່ມີຄົນເບິ່ງ ບໍ່ຮູ້ວ່າເປັນຫຍັງ ເພິ່ນບໍ່ຢາກເບິ່ງຄລິບບ່າວຈອຍບໍ່ ຫຼືວ່າບ່າວຈອຍຜິດພາດແນວໃດພີ່ນ້ອງ. ກະໃຫ້ພໍ່ແມ່ພີ່ນ້ອງພິຈາລະນາເບິ່ງ ຊ່ວຍເບິ່ງຄລິບບ່າວຈອຍແດ່ເນາະ ເປັນກຳລັງໃຈໃຫ້ແດ່ເນາະ ພໍໄດ້ເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຫຼາຍໆ ເຄັດຫຼາຍໆອັນນັ້ນເນາະ. ເພາະວ່າເຮົາບ່າວຈອຍກະຫາເຄັດໃໝ່ກະຫາໄປເລື້ອຍໆຫັ້ນແຫຼະພີ່ນ້ອງເນາະ ເຄັດໃໝ່ເຄັດເກົ່າປະສົມປະສານກັນນັ້ນແຫຼະພີ່ນ້ອງເນາະ. ກະພໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງທາງ FC ໄດ້ເບິ່ງໄດ້ຊົມ. ຈັ່ງໃດບໍ່ເວົ້າຫຼາຍໃຈຫ້າງພີ່ນ້ອງເອີຍ ກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍເນາະ ກັບຄອບຄົວອ້າຍສິງເພິ່ນເນາະ. ມື້ນີ້ກະໄດ້ເດີນທາງມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍ. ໄປ ບໍ່ເວົ້າຫຼາຍໃຈຫ້າງພີ່ນ້ອງເອີຍ ຄອບຄົວທີ່ລຳບາກເນາະ. ນີ້ແຫຼະພີ່ນ້ອງເອີຍເນາະ ຄອບຄົວເພິ່ນທີ່ຕາບອດນັ້ນແຫຼະພີ່ນ້ອງ ເພິ່ນກໍປູກກ້ວຍປູກຫຍັງເນາະ. ໄປຫາເພິ່ນເລີຍພີ່ນ້ອງເອີຍ. ແລະເຮືອນຊານບ້ານແປ້ນເພິ່ນກໍໄດ້ ທາງບ່າວຈອຍກໍຈະຂຶ້ນໄປສອບຖາມໄປໂອ້ລົມກັບເພິ່ນພີ່ນ້ອງເອີຍເນາະ. ໂອ້ ມີຄົນຢູ່ເຮືອນຢູ່ບໍ່ພີ່ນ້ອງເອີຍ? ອໍ ຢູ່ ສະບາຍດີ ສະບາຍດີ. ໂອ້ ໂທ້ ມາບັດນີ້ຄົນນ້ອຍໃຫຍ່ແລ້ວ. ແມ່ນ. ຈັກເດືອນແລ້ວນີ້? 6 ເດືອນປາຍ. 6 ເດືອນປາຍ. ແມ່ນ. 6 ເດືອນປາຍບໍ່? ແມ່ນ. ທາງອ້າຍສິງໄປໃສດຽວນີ້? ອ້າຍສິງເພິ່ນໄປນວດ. ໄປນວດ? ໂດຍ. ອໍ ພໍໄດ້ຊື້ກິນໃຫ້ນາງນ້ອຍ. ພໍໄດ້ຊື້ຂະໜົມໃຫ້ນາງນ້ອຍ. ໂດຍ. ອໍ ເພິ່ນໄປຄູ່ມື້ບໍ່? ຫາກໍໄປ. ອໍ ກໍຫາກໍໄປ. ໂດຍ ວ່າແຕ່ເກົ່າເພິ່ນກໍໄປຄູ່ມື້ບໍ່ ຫຼືວ່າຈັ່ງໃດ? ບໍ່ໄດ້ໄປ. ບໍ່ໄດ້ໄປ. ໂດຍ ເອົາລູກນຳກັນ. ອໍ ຫາຢູ່ຫາກິນແນວໃດຄູ່ມື້ນີ້? ໂອ້ຍ ບໍ່ໄດ້ຫາແນວໃດດອກເນາະ ເອີຍ ຊາວນີ້ກິນຈ້ຳປາແດກ ບໍ່ເຜັດ. ຫາບໍ່ໄດ້ດອກ. ຫາບໍ່ໄດ້. ໂດຍ. ຝົນບໍ່ໄດ້ຕົກບໍ່ເຊົ້ານີ້? ໂອ້ ແຮງເຕີບ ບໍ່ມີຮອດບ່ອນຢູ່. ໂອ້ ຜ້າປຽກເບິດ. ຝົນຕົກຜ້າປຽກເບິດເນາະ. ແມ່ນ. ຍຸງບໍ່ຫຼາຍບໍ່ນີ້? ໂອ້ຍ ເລັບກາງມຸ້ງ. ກາງມຸ້ງ. ໂດຍ. ອໍ ຢ້ານມັນກັດຄົນນ້ອຍນີ້ແຫຼະ. ແມ່ນ. ເພິ່ນຫາກະນອນ. ເພິ່ນກະຫາກະນອນບໍ່? ແມ່ນ. ບໍ່ໄດ້ໄປຫາ. ດັງໄຟກໍເຂົ້າໄປເຊິ່ງຢູ່ຫ້ອງນ້ຳ. ລູກຊ່ອຍ. ເປັນຫຍັງຄືເຂົ້າໄປເຊິ່ງດັງຫ້ອງນ້ຳ? ເຂົ້າໄປເຊິ່ງໄວ້ເຕົາ. ອໍ ຢ້ານຝົນຕົກໃສ່ບໍ່? ໂດຍ ຢ້ານນ້ອຍໆນີ້ແນ່. ຢ້ານມັນເປື່ອຍມັນຫຍັງແນ່ເນາະ. ໂດຍ. ອໍ ຂ້າງລ່າງເຮືອນນີ້ດັງບໍ່ໄດ້ ຝົນມັນສາດ. ໂດຍ. ສາດນະ ເພິ່ນນີ້ກໍເປັນຊ່ອຍນຳຈຸໄຟ. ຝົນມັນສາດ ຝົນມັນອັນນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເຮົາມາແຕ່ເກົ່າຄືບໍ່ເຫັນເຈົ້າຢູ່ເຮືອນ ເຈົ້າໄປໃສ? ເອົາ ເອີຍ ເອົາລູກໄປກວດ. ອໍ ເພິ່ນເປັນຫຍັງ? ບໍ່ສະບາຍ. ບໍ່ສະບາຍ. ໂດຍ. ອໍ ເພິ່ນດີຂຶ້ນແລ້ວບໍ່? ດີແລ້ວ. ເພິ່ນວ່າເປັນຫຍັງ? ເພິ່ນໄຂ້ທຳມະຊາດ ໄຂ້ຫວັດ. ອໍ ໄຂ້ທຳມະດານີ້ເນາະ. ແມ່ນ. ອໍ ໄຂ້ຫວັດທຳມະດາ. ໂດຍ. ອໍ ຢ້ານວ່າໄປຫາກາງຄືນ ໄປຫາການກົບການຂຽດ. ແຮງແລ້ວແຫຼະ. ບໍ່ເຫັນກົບເຫັນຂຽດຊ້ຳ. ແມ່ນ. ຍັງກໍຈັກຊິເອົາພຽກກໍຍັງມາໄຟກາງຄືນກໍບໍ່ມີ. ເຫັນຮຸ່ງຢູ່ບໍ່ ເປັນຫຍັງ? ແລ້ວ. ບໍ່ເຫັນຊ້ຳ. ໂດຍ ນັ້ນກໍເຂົາ ເພິ່ນເອົາມາ ເຂົາເອົາໃຫ້ເພິ່ນ. ເອົາໃຫ້ຢູ່ແບບນີ້ ນອນຢູ່ໃນຫຼືນອນຢູ່ນອກ? ບາງເທື່ອມັນຮ້ອນກໍນອນຢູ່ໃນ ນອນຢູ່ນອກ. ອໍ ມັນບໍ່ມີພັດລົມ. ມີແຕ່ແຜ່ນ. ຖ້າມັນຮ້ອນກໍມານອນຢູ່ນອກເນາະ. ໂດຍ. ຖ້າວ່າຝົນຕົກມັນກໍນອນຢູ່ໃນ. ໂດຍ. ອໍ ສ່ວນຫຼາຍກໍບໍ່ໄດ້ມີຄົນຊວນໄປເຮັດໄຮ່ເຮັດນາບໍ່? ຢ້ານວ່າພາໄປຫຼົກກາກຫຼົກກ້າ. ບໍ່ ບໍ່ມີ. ມັນມີເນາະ ຍ້ອນເຮົາຕາບໍ່ເຫັນຮຸ່ງນີ້ແຫຼະ ມັນບໍ່ມີໃຜຊວນເນາະ. ແມ່ນ. ກໍຢູ່ແບບນີ້. ໂດຍ. ກັບລູກນີ້ແຫຼະເນາະ ສອງຄົນ ແມ່ນ ມື້ນີ້ກໍໄດ້. ໂດຍ. ຜູ້ຍິງຫຼືຜູ້ຊາຍລູກເຈົ້ານີ້? ຜູ້ຍິງ. ອໍ ຊື່ແນວໃດນີ້? ດາວເຮືອງ. ດາວເຮືອງ. ໂດຍ. ອໍ ດາວເຮືອງ ຮອດປີແລ້ວບໍ່? ປີປາຍກັບ 6 ເດືອນ. ປີກັບ 6 ເດືອນ. ແມ່ນ. ຍ່າງໄດ້ແລ້ວ? ແລ່ນບໍ່ໂທ ແລ່ນບໍ່ທັນມັນຊ້ຳ. ອໍ ພໍດີດື້ເນາະ ຊ່ຳນີ້. ໂດຍ. ພໍດີແລ່ນ ພໍດີ ແມ່ນ ຢາກໄປ ຢ້ານແຕ່ຢຽບໜາມຢຽບຫຍັງນີ້ແລ້ວ. ໂດຍ. ເກີບເພິ່ນກໍ ໄປຈັບກິນຫັ້ນກິນນີ້ນີ້ແຫຼະ ເພາະວ່າມັນຢູ່ໃນປ່າໃນດົງ. ໂດຍ. ຢ້ານວ່າມັນຊິຍາກຫັ້ນແຫຼະກິນ. ແມ່ນ. ມັນຈະດູແລກັບຄວາມຍາກໄດ້ຊ່ຳນີ້ເນາະ. ໂດຍ. ພໍດີຢາກໄປ ຢາກຮູ້ຢາກເຫັນຫັ້ນແຫຼະ. ແມ່ນ. ເດັກນ້ອຍ. ໂດຍ. ຢາກຮູ້ຢາກເຫັນນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ທາງລູກອ້າຍຊິງ ເຈົ້າຊື່ນີ້ແຫຼະນະ ຂໍລືມຊື່. ຊິງ ອ້າຍວັນ. ອໍ ອ້າຍວັນ. ໂດຍ. ອໍ ຄູ່ມື້ນີ້ເອົາເຂົ້າເອົານ້ຳມາໃຫ້ໃຊ້ກິນ? ໂອ້ຍ ຢູ່ວັດມັນ ຍາພໍ່ເອົາ ບໍ່ ຍາພໍ່ຊິຈົກເຂົ້າບາດ ເອົາເຂົ້າບາດໃຫ້. ແບບວ່າຕອນເຊົ້າແລ້ວກະລົງໄປເອົານຳເພິ່ນ. ໂດຍ. ພໍໄດ້ກິນເນາະ ພໍໄດ້ບັນເທົາຊີວິດພີ່ນ້ອງເອີຍ ເພາະວ່າຄັນບໍ່ເຮັດແບບນັ້ນກະຈັກຊິກິນຢູ່ໃສ. ໂດຍ. ຈັກຊິໄປຫາຢູ່ໃສ ເລື່ອງເງິນເລື່ອງຄຳແຮງແລ້ວ. ພໍ່ໃຫຍ່ໃຈດີເພິ່ນນະເບີ ທັງເຜົາລ່າງເຜົາໄທນະເບີ. ເພິ່ນຊ່ອຍເຂົ້າມາ. ເພື່ອເພິ່ນເຫັນເນາະ. ໂດຍ. ເພິ່ນກໍຢາກຊ່ອຍ ເພິ່ນເຫັນ ຊ່ອຍເຂົ້າມາ. ບໍ່ມີໃຜເຂົ້າມາບໍ່? ຍັງບໍ່ເຫັນຊ່ວງນີ້ ຊ່ວງນີ້ຍັງບໍ່ມີໃຜເຂົ້າມາເລີຍ ຕັ້ງແຕ່ດົນແລ້ວບໍ່? ດົນແລ້ວ. ຮອດແລ້ວບໍ່ເດືອນ ທີ່ວ່າເພິ່ນ ເດືອນ 6 ຍັງບໍ່ເຫັນ. ອໍ ແຕ່ເກົ່າໃຜເຂົ້າມາຊະ? ແຕ່ເກົ່າທາງບ່າວລາວເພິ່ນຍ່າງ. ເພິ່ນເຂົ້າມາຢ້ຽມມາຢາມ. ໂດຍ. ບ່າວແສນ. ໂດຍ. ເພິ່ນເຂົ້າມາຢ້ຽມມາຢາມ. ເດືອນ 6 ຍັງບໍ່ເຫັນໃຜ. ເດືອນ 6 ຍັງແຕ່ເຫັນແຕ່ນ້ອງນີ້ແຫຼະ. ເຫັນແຕ່ພວກນ້ອງນີ້ເນາະ ກໍຫາເຂົ້າມາ. ແມ່ນ. ເພາະວ່າ ພໍ່ອີນາງໂລດຈາມ ຈາມອອກຮອດຫູວ່າ ໃຜເດ້ເຂົ້າມາ ແມ່ນອີ່ຫຼີ. ແມ່ນເຂົາບໍ່ວຽງເຂົາ ແມ່ນອີ່ຫຼີ. ເພິ່ນຝັນບໍ່? ໂດຍ. ໂອ້ ຝັນອອກຮອດຫູພຸ້ນວ່າ ໃຜເດ້ເຂົ້າມາ ແມ່ນອີ່ຫຼີ. ຄືຝັນແມ່ນແທ້. ຈັກກໍຝັນເດັກຫັ້ນຕິບໍ່ແມ່ນ. ຝັນຄົນລະແມ່ນ. ຝັນເຫັນຫາ ຝັນແມ່ນ. ເອົາແລ້ວ ຊ່າງເປັນແນ່ພີ່ນ້ອງ ຝັນເລກບັດບໍ່ແມ່ນ. ໂດຍ. ຝັນແບບນີ້ຄືແມ່ນ ແຕ່ວ່າເພິ່ນກະຈັກໂມງເພິ່ນມານະ ສ່ວນຫຼາຍ? ບາງເທື່ອກໍບ່າຍ. ອໍ ເພິ່ນໄປແຕ່ເຊົ້າພຸ້ນບໍ່? ໂດຍ. ຍ່າງໄປບໍ່? ເອົາມາເອົາ. ເຂົາມາເອົາ. ໂດຍ. ອໍ ເຂົາເອົາລົດມາຊ້ອນເອົາແລ້ວກໍໄປ. ໂດຍ. ອໍ ໄປນວດມື້ໜຶ່ງໄດ້ຈັກຄົນ? ໂອ້ ຄົນໜຶ່ງກໍໄດ້ແຕ່ 5,000 2,000. ຄົນໜຶ່ງ 5,000. ບໍ່ຈົບຊ້ຳຂອງກິນກະ. ນວດໝົດມື້ບໍ່ ຫຼືວ່າແນວໃດ? ໝົດມື້ໄດ້ແຕ່ 5,000 ແຕ່ວ່າ. ຄົນດຽວນະນວດໝົດມື້ ນອນໃຫ້ນວດຢູ່ຫັ້ນນະ. ເອົາເລີຍ ມັນຊິຄຸ້ມຄ່າຢູ່ຫັ້ນ. ມັນເມື່ອຍນວດແລ້ວມັນກໍຍ່າງເຂົ້າມາ. ບໍ່ນວດນະ ບີບ ຊື້ຂອງກິນຊຸມື້ນີ້ບໍ່ 10,000 ກໍບໍ່ໄດ້ກິນ. 5,000 ບໍ່ໄດ້ ມີແຕ່ 10 ມື້. ແມ່ນໆໆ ມັນຍາກແຫຼະ. ຍາກຕົວນ້ອຍນີ້ນະ. ຍາກແຫຼະ ຂອງຄູ່ມື້ 10,000 20,000 ນີ້ ໂອ້. ໂດຍ. ມີແຕ່ 20,000 ຂຶ້ນເດ້ຄູ່ມື້ 10,000 ນີ້ແທບຊິບໍ່ມີຕໍ່ໄປນີ້. ໂດຍ ມີແຕ່ 10 ມີແຕ່ 20. ເດັກນ້ອຍ ຄົນນ້ອຍກໍຍັງກິນນົມຢູ່ບໍ່? ບໍ່ ຊ່ວງວ່າບໍ່ຢາກກິນປານໃດລະ. ມັນຊິອັນນັ້ນເດ້. ເພິ່ນຢາກອອກແລ້ວເນາະ. ໂດຍ. ພາລູກພາເຕົ້າຄົນນ້ອຍນີ້ກິນໄດ້ບໍ່ເຂົ້ານະ? ກິນໄດ້ແລ້ວ. ອໍ ເທື່ອກໍມັນກໍຈົກກິນອຽງມັນ. ບໍ່ໄດ້ປ້ອນບໍ່? ບໍ່. ເອົາຫຍັງປ້ອນລູກປ້ອນເຕົ້າແຕ່ລະມື້? ຍັງບໍ່ມີ. ບໍ່ ແຕ່ລະມື້ຫັ້ນເດ້. ແຕ່ລະມື້ກໍ ແມ່ນ ເພິ່ນບໍ່ໄດ້ໄປນວດກໍບໍ່ໄດ້ກິນ. ປ່ອຍເກືອຈັ່ງຊັ້ນແຫຼະເນາະ. ແມ່ນ ປ່ອຍເກືອກໍບໍ່ໄດ້ໃສ່ຫຼາຍ ໃສ່ໜ້ອຍໜຶ່ງ. ໂອ້ຍ ໃສ່ຫຼາຍກໍເຄັມແລ້ວ. ໂດຍ. ຊິໃຫ້ລູກກິນເຄັມບໍ່? ໂດຍ ບໍ່ໃຫ້ກິນເຄັມເລີຍ. ໃສ່ໜ້ອຍໜຶ່ງ. ໃສ່ພໍໃຫ້ມັນມີ ໂດຍ ໄອສີມັນເຄັມໆມັນໆເນາະ. ແມ່ນ. ໃສ່ແປ້ງນົວນຳບໍ່ນີ້? ບໍ່. ຄິດວ່າໃສ່ແປ້ງນົວນຳ. ບໍ່ໄດ້ໃສ່. ອໍ ເຂົ້າຮ້ອນໆ ແລ້ວໜຽງເກືອໃຫ້ມັນກິນ ມັນກິນ. ໜຽງເກືອແລ້ວກະພໍໄດ້ປັ້ນກິນເນາະ ເດັກນ້ອຍ ໂດຍ ກໍພວມໄວກິນ ພີ່ນ້ອງເອີຍ ໄວຢາກກິນ. ແມ່ນ. ຢາກກິນ ບໍ່ໃຫ້ ຢາກໄປ ມັນແອບ. ມີຢູ່ບໍ່ລູກສໍ້ ເວລາມັນສໍ້ນີ້ມີຢູ່ບໍ່? ບໍ່. ແບບວ່າສະບາຍດີ ລ້ຽງແບບສະບາຍໆເນາະ. ໂດຍ ມັນກໍບໍ່ໄດ້ສໍ້ ບໍ່ໄດ້ແອບເຈົ້າລະຫວາ? ແມ່ນ ມັນຮູ້ ຮູ້ຢູ່ເນາະ. ບໍ່ໄດ້ສໍ້. ຍັງຊິເອົາອີກບໍ່ນີ້? ພໍແລ້ວ. ພໍແລ້ວ. ໂດຍ ນັ້ນຄັ້ງແລກນີ້. ຄິດວ່າຍັງຊິເອົາລູກ ພໍແລ້ວ ເອົາຊ່ຳນີ້ກໍພໍແລ້ວ ລ້ຽງເຂົາບໍ່ກຸ້ມ ໂດຍ ໃຈຊິຫາຢູ່ໃສ. ໂດຍ. ເຮົາກໍບໍ່ສົມປະກອບຫັ້ນນະ ແບບວ່າຊີວິດຂອງເຮົາກໍ ຈັກຊິໄປຫາເງິນຫາຄຳນີ້ ກໍຄິດຢູ່ບໍ່ວ່າຊິລ້ຽງລູກແບບໃດເດ້ ໃຫ້ເພິ່ນໃຫຍ່. ໂດຍ ອັນນີ້ເພິ່ນລ້ຽງມັນຊິໃຫຍ່ ມັນຊິໃຫຍ່ນີ້ນະ ເພື່ອມັນຊິໃຫຍ່. ຄິດແນວໃດວ່າອະນາຄົດຂອງລູກຊິເປັນແນວໃດຕໍ່ໄປ ຄິດຢູ່ບໍ່? ຮະ? ຍັງບໍ່ໄດ້ວາງແຜນໄວ້. ໂດຍ. ຍັງບໍ່ຮູ້ເນາະ. ໂດຍ. ແລ້ວແຕ່ສະຖານະການ. ແມ່ນ. ສະຖານະການແລ້ວແຕ່ວ່າຊິເປັນແນວໃດເຮົາກໍບໍ່ຮູ້ເນາະ ອະນາຄົດ ໂດຍ ຂອງຕໍ່ໄປ ເຮົາຍັງມອງບໍ່ເຫັນ. ແມ່ນ. ຢ້ານວ່າວາງແຜນວ່າ ລູກໃຫຍ່ຊິກິນແນວໃດເດ້ ພໍ່ແມ່ກໍບໍ່ເຫັນຮຸ່ງແບບນີ້ ຊິພາລູກຫາຫຍັງກິນ ຊິຢູ່ຈັ່ງໃດ? ມັນຫູໜ້າຈະແຈະ ມັນເຫັນຊິຕ້ອງໄປຫາໜໍ່ໄມ້ ໜໍ່ໄມ້ ໜໍ່ມັນ. ບໍ່ໄດ້ ຕອນຍັງບໍ່ໃຫຍ່ແລ້ວ. ຄວາມຄິດຂອງເຈົ້າກັບຜົວນີ້ນະ. ຈັ່ງວ່າເວົ້າຢູ່ແລ້ວ ຢາກລ້ຽງໄດ້ໃຫ້ໃຫຍ່ວ່າ. ຄິດຈັ່ງຊີ້ແຫຼະ. ກໍລ້ຽງໄປຈັ່ງຊີ້ເນາະ. ໂດຍ. ໃຫຍ່ຕາມເດັກນ້ອຍນັ້ນແຫຼະພີ່ນ້ອງເອີຍ. ລາວກໍຍັງບໍ່ຮູ້ດອກວ່າຊິຫາກິນແນວໃດ ວ່າຊິອະນາຄົດຂອງລູກເປັນແນວໃດ. ໂດຍ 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 ມັນຈະມີ ມັນຍາກປານນີ້ແຫຼະ. ແມ່ນ. ມັນຍາກຕອນເຮົາກໍບໍ່ມີໄຮ່ບໍ່ມີນານີ້ເດ້. ໂດຍ. ຫຼືວ່າມີບໍ່? ບໍ່. ຫາ ມີຢູ່ ຄັນມັນຫາເຮັດບໍ່ໄດ້ໃນນາຜົວ. ຫຼາຍເຕີບບໍ່? ເດ້. ອໍ. ໄວ້ພໍໄດ້ໃຫ້ລູກເນາະ. ໂດຍ ເພື່ອວ່າມັນໃຫຍ່ ກໍພໍໄດ້ໃຫ້ມັນໃຫຍ່ແລ້ວ ມັນເຮັດມັນຫຍັງກໍວ່າໄປ ແລ້ວແຕ່ມັນແລ້ວ ບໍ່ຮູ້ແລ້ວເນາະ ຈິດໃຈເຂົາ. ແມ່ນໆໆ ຕອນຍັງນ້ອຍນີ້ເວົ້າໄດ້ຢູ່ ບັດໃຫຍ່ນີ້ຈັກຊິເປັນແນວໃດ. ແມ່ນ ເຈົ້າບອກໄດ້ແຕ່ຕອນນ້ອຍ ຕອນໃຫຍ່ບໍ່ຮູ້ວ່າຈິດໃຈລູກຊິເປັນຈັ່ງໃດ ໂດຍ ພາເຂົາຊິເຮັດແນວໃດກໍບໍ່ຈັກ. ຫ່ວງເດ້ ບໍ່ຮູ້ ແຕ່ໃຫຍ່ເພິ່ນ ເຂົາເປັນແຕ່ລ້ຽງເຂົາ. ໂດຍ ອັນນັ້ນກໍພໍເນາະ. ແມ່ນ ແບບກາງຄ່ຳກາງຄືນນີ້ເພິ່ນກໍບໍ່ໄດ້ໄຫ້ບໍ່ໄດ້ຮ້ອງບໍ່? ບໍ່ໄດ້ເນາະ ບໍ່ໄດ້ໄຫ້ເດ້. ຟືນໄຟນີ້ກໍຍັງໃຊ້ໄດ້ຢູ່ບໍ່? ໄດ້ບໍ່? ຮະ? ໄດ້ ໄດ້ຢູ່ເນາະ. ໄດ້ຢູ່ນາຍ ຜູ້ ທາງຜູ້ເພິ່ນອອກເນາະ ເພິ່ນ ຮອດແຈ້ງກໍບໍ່? ແມ່ນ. ອໍ ກໍຍັງດີວ່າມີໄຟແສງອາທິດເນາະ. ໂດຍ ພໍໄດ້ໄຕ່ໃຫ້ລູກຫຼິ້ນລູກເບິ່ງ. ແມ່ນ. ແຕ່ວ່າເຮົານອນກາງຄືນນີ້ຊິບໍ່ມີແມງເມົ້າ ມີຍູງວຸ່ນວັນ ວຸ່ນວັນບໍ່? ບໍ່ໄດ້ເວົ້າ ແມງເມົ້າ ຈົນບໍ່ເຫັນເນາະ. ໂດຍ ມັນເຫັນແສງໄຟນີ້ ມັນຢູ່ແບບກາງປ່າແດ່. ແມ່ນ. ກໍມີຢູ່ບໍ່ຄົນມາຢ້ຽມມາຢາມມາ? ບໍ່ ມີແລ້ວເດ້ ເຂົາບໍ່ໄດ້ມາເດ້. ເປັນຫຍັງ ບໍ່ຖືກກັນບໍ່? ອໍ ແບບວ່າ ຢ້ານວ່າຊາວບ້ານເຂົາມາຫາເຫັດຫາຫອນມີຢູ່ບໍ່? ບໍ່. ເຂົາມາເອີ້ນຖາມ ເອີ ເຮັດຫຍັງ ຢາກຫາຫຍັງຊິລ້ຽງລູກບໍ່ ຫຍັງບໍ່ມີ? ຍັງບໍ່ເຫັນ ເຫັດຍັງບໍ່ອອກ. ເຫັດຍັງບໍ່ອອກ. ອໍ ເຫັດອອກນີ້ ໂອ້ຍ ບໍ່ອຶດແຕ່ຄົນ. ເອົ້າ ຄືບ່ອນອື່ນກໍຄືວ່າເຫັດອອກແລ້ວເດ້ ຄືວ່າເຫັດເຜາະເຫັດປວກອອກໄດ໋. ແຕ່ວ່າແຖວນີ້ເຂົາບໍ່ທັນມາຫາແຊມ ບໍ່ທັນມາ. ຝົນຕົກເລື້ອຍໆຢູ່ບໍ່ແຖວນີ້ຊັ້ນ ຫຼືວ່າກໍຫາຕົກ? ຫາກໍຕົກແຖວນີ້. ຈັກເທື່ອແລ້ວຝົນຕົກ? ສອງເທື່ອນັ້ນກໍມັນບໍ່ ມັນກໍຕົກບໍ່ແຮງ ຫາສອງກັບຕົວນີ້. ອໍ ຕອນນັ້ນມັນຕົກບໍ່ແຮງ. ໂດຍ. ອໍ ຄົນມັນຍັງມາຫາ ແຊມອອກ ຄົນມາຫາກໍຮ້ອງໃສ່. ມັນຍັງຕົກບໍ່ແຮງ. ແປວ່າປ່ານີ້ກວ້າງເຕີບບໍ່? ໄປພີ້ຊິເປັນຜີປ່າຊ້າເນາະ. ອໍ ເຄີຍບໍ່ ແບບວ່າຫຼົງປ່າໄປ ຈຳເຮືອນເຈົ້າຂອງບໍ່ໄດ້ ຫຼືວ່າເຮົາຊິນແດ່ ມັນປົກກະຕິ? ແມ່ນ. ອໍ ແຕ່ກີ້ນະຫຼົງຢູ່ເນາະ. ຫຼົງ ຜູ້ໃດໄປຫາເຈົ້າ? ຫຼົງ ຜົວເລີຍ. ເອີ້ນກັນ. ແມ່ນ. ອໍ ເອົາ ລາວກໍງົມໄປ ລາວກໍເຫັນພໍດີລາງໆນີ້ແຫຼະເນາະ. ຄືກັນ. ວ່າຊິວ່າເຫັນແຈ້ງຄືໝູ່ຈັ່ງຊັ້ນຈັ່ງຊີ້ກະພໍໆສ່ຳກັນເນາະ. ໂດຍ. ພໍດີເຫັນເປັນລາງໆ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ວ່າຊິບອດສະໜິດອີ່ຫຼີກໍບໍ່ ພໍດີບອດແບບແຈ້ງ ເຫັນແຈ້ງໃນມືດແດ່ແຫຼະເນາະ. ໂດຍ ແບບວ່າມັນແບບມອງບໍ່ຄ່ອຍເຫັນ ພໍດີຍ່າງໄດ້ ພໍດີຈັບຫັ້ນຈັບນີ້ໄດ້. ແມ່ນ. ພໍດີແບບວ່າຊ່ອຍຕົວເອງໄດ້ແດ່ເລັກໆນ້ອຍໆເນາະ. ໂດຍ ໂດຍ. ຄັນວ່າຊິເຮັດຢ່າງອື່ນຫຼາຍກະ ຕາກໍບໍ່ຄ່ອຍດີເຮົາ ເພາະວ່າທາງເຈົ້ານີ້ກໍພິການຕັ້ງແຕ່ເກີດບໍ່ ຫຼືວ່າແນວໃດ? ແມ່ນ. ອໍ ໄປພໍ້ກັບອ້າຍສິງຢູ່ໃສນະ? ໂອ້ ວຽງ. ຢູ່ວຽງ. ໂດຍ. ເຈົ້າເປັນຄົນຢູ່ໃສ ຢູ່ວຽງບໍ່ ຫຼືວ່າ? ແມ່ນ. ແຕ່ເອື້ອຍຫັ້ນຢູ່ພຸ້ນ ຢູ່ໄກພຸ້ນ ແຟນອັນນັ້ນໄປພຸ້ນ. ອໍ ເດັກແລເຂົາເກັບມາ ເກັບມາລ້ຽງຢູ່ສູນຄົນພິການເດ້. ອໍ ແລ້ວກະໄປພໍ້ກັນຢູ່ສູນຄົນພິການບໍ່? ອໍ ເຮັດແນວໃດຈັ່ງຮູ້ຈັກວ່າມັກກັນຮັກກັນນະ? ຖາມແດ່. ນັ້ນ ແຕ່ກີ້ຮຽນຈົບ ອັນນັ້ນຈົບ ແລ້ວກໍໄປພໍ້ຢູ່ວຽງ ແລ້ວກໍ ໂອ້ ອັນເວົ້າກັນ ຄ່ອຍເວົ້າກັນ ແລ້ວກໍເອົາ. ບໍ່ ເວົ້າກັນດົນບໍ່ ຍັງໄດ້ກັນ? ແມ່ນ. ໃຊ້ເວລາຮອດບໍ່ປີ ຄຸຍກັນນັ້ນແຫຼະ? ບໍ່ຮອດແລ້ວ. ບໍ່ຮອດ. ບໍ່ຮອດ. ເຈົ້າມັກລາວກ່ອນ. ໂດຍ. ບໍ່ແມ່ນລາວມັກເຈົ້ານະ? ແມ່ນ. ໂອ້ ເຈົ້າຫຼົງຄາລົມລາວບໍ່? ແມ່ນ. ໂອ້ ລາວເວົ້າແນວໃດເຈົ້າຍັງມັກລາວລະ? ຖາມແດ່ຄຳໜຶ່ງ. ຈຳໄດ້ຢູ່ບໍ່? ບໍ່. ຈຳບໍ່ໄດ້ເລີຍ. ລືມເຖິງລະ. ໂອເຄ ຊ່າງເປັນ. ມັກກັນແຕ່ກີ້ ຄິດວ່າຊິພາກັນເຮັດວຽກເຮັດງານຫຍັງ ວ່າຊິຊ່ອຍກັນ ວ່າຊິ ໂດຍ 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 ແບບນັ້ນແຫຼະ. ຕອນນັ້ນບໍ່ໄດ້ຄິດເນາະ. ໂດຍ. ຍັງບໍ່ຄິດ ຕອນນັ້ນຍັງແບບວ່າອາຍຸຍັງບໍ່ຫຼາຍ ກໍຍັງ ໂດຍ ແບບຄິດວ່າ ແຕ່ເຮົາກໍບໍ່ຮູ້ເນາະ ຄວາມຄິດຂອງເພິ່ນ ພີ່ນ້ອງເອີຍ. ໂດຍ. ເຂົ້ານ້ຳກໍກິນຢູ່ວັດ ພີ່ນ້ອງເອີຍ ແຕ່ຄູ່ມື້ນີ້ເນາະ ໄປຂໍກິນ ຊ່ຳວ່າໄປຂໍແລ້ວເນາະ ເພິ່ນຈົກໃຫ້ ແບບວ່າເຊົ້າແລງບໍ່ໄປເອົາ ຫຼືວ່າໄປເອົາຕອນເຊົ້າ ຈົນມື້ອື່ນພຸ້ນລະ ມື້ໃໝ່ຍັງໄປ ມື້ໃໝ່ຍັງໄປເອົາແມ່ນບໍ່? ແມ່ນ ເອົາ ບາງວັນມັນກໍບູດ. ອຸ່ນເອົາ. ເຈົ້າເຂົ້າມາອຸ່ນມາຫຍັງເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ທາງຍາຍວັນກັບອ້າຍຊິງ ແຕ່ມື້ນີ້ມາບໍ່ພໍ້ຜົວເພິ່ນໄປເຮັດວຽກ ໄປຫານວດຫານັ້ນແຫຼະ ຫາເງິນຊື້ຂະໜົມເຂົ້າຕົ້ມໃຫ້ລູກພໍໄດ້ກິນ. ແມ່ນ. ຊັ້ນວ່າເດັກນ້ອຍກໍພວມຢາກຫັ້ນແຫຼະພີ່ນ້ອງເນາະ ຖ້າວ່າບໍ່ຫາກໍຈັກຊິເອົາມາແຕ່ໃສແມ່ນບໍ່? ໂດຍ. ໃສຊິເອົາເງິນມາແຕ່ໃສ ເອົາຄຳມາແຕ່ໃສ ພີ່ນ້ອງເອີຍ ພໍໄດ້ໃຫ້ລູກກິນເນາະ ເຮົາ ໂດຍ ຜູ້ໃຫຍ່ແຫຼະ ເຖິງຊິບໍ່ໄດ້ກິນກໍບໍ່ເປັນຫຍັງເນາະ. ໂດຍ. ເດັກນ້ອຍນີ້ເຂົາບໍ່ໄດ້ຮູ້ຈັກໄດ້ວ່າພໍ່ແມ່ບໍ່ມີ ເຂົາບໍ່ໄດ້ຮູ້ແລ້ວ ມີແຕ່ຢາກກິນ ຢາກໄດ້ຢ່າງດຽວ ຢາກກິນຫັ້ນນະ. ໂດຍ. ເພາະວ່າຊ່ຳນີ້ພໍດີກິນນະ ພໍດີເຫັນ ແມ່ນ ຊ່ຳນີ້ເພິ່ນກຳລັງກິນ ສົມມຸດວ່າໄປຮ້ານຄ້າກໍພໍດີຢາກໄດ້ຫັ້ນຢາກໄດ້ນີ້ຫັ້ນ ເດັກນ້ອຍຄັນບໍ່ເອົາກໍໄຫ້ ກໍເຮົາກໍຍ່າງຫຼີກໄປ ກໍອີ່ຕົນລູກແມ່ນບໍ່? ແມ່ນ. ໂອ້ ອີ່ຕົນເປັນຫຍັງ ເພາະວ່າມັນກໍຍັງນ້ອຍ ເຂົາວ່າມັນໃຫຍ່ອີກແບບຊ່ຳໃດຊ່ຳໜຶ່ງ ມັນກໍໜ້າຊິຮູ້ຈັກຄວາມ ເຮົາກໍຍົວະໄປວິດ. ໂດຍ. ອັນນີ້ຄືກັນນະ ພໍດີວ່າແບບເບິ່ງລູກ ຢາກກິນນັ້ນກິນນີ້ກໍ ແຕ່ເວົ້າກ້ຽງແລ້ວບໍ່? ກ້ຽງແລ້ວ. ອໍ ເອີ້ນແມ່ເອີ້ນພໍ່ໄດ້ແລ້ວ. ອອກແລ້ວ. ອໍ ໂດຍໆ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍເວົ້າກັບເພິ່ນກໍຍາວເຕີບ ເຮົາກໍບໍ່ມີຫຍັງ ພີ່ນ້ອງເອີຍ ໃຫ້ຈັກໜ້ອຍ ມີເງິນຢູ່ 20 ພັນ ພໍໄດ້ໃຫ້ອີນາງໄປຊື້ຂະໜົມກິນ ພີ່ນ້ອງເອີຍເນາະ ໂດຍ ພໍໄດ້ໃຫ້ລູກລາວຊື້ຂະໜົມເຂົ້າຕົ້ມກິນນັ້ນແຫຼະ ເຮົາກະໃຫ້ຊ່ຳຊິໃຫ້ໄດ້ ພໍ່ແມ່ພີ່ນ້ອງເຮົາກໍບໍ່ມີ ນ້ອງຫາກໍເຂົ້າມາຄັ້ງແລກບໍ່? ໂອ້ ຫຼາຍເທື່ອແລ້ວ ເຂົ້າມາຢູ່ ແຕ່ຫາກບໍ່ໄດ້ຄ່ອຍໄດ້ພໍ້ເຈົ້າ ໄວ້ຊື້ຂະໜົມໃຫ້ລູກເດີ. ໂດຍໆ ຂອບໃຈ. ພໍໄດ້ໃຫ້ລູກເຈົ້າກິນນັ້ນແຫຼະພີ່ນ້ອງ ທາງ ໂອເຄພີ່ນ້ອງເນາະ ນີ້ຄົນນ້ອຍກໍນອນຢູ່ ຍັງບໍ່ໄດ້ຕື່ນເລີຍພີ່ນ້ອງ ລູກເພິ່ນ ຂະໜາດເພິ່ນບໍ່ເຫັນຮຸ່ງ ເພິ່ນຊ່ຳນີ້ເພິ່ນຍັງລ້ຽງລູກຫັ້ນແຫຼະພີ່ນ້ອງ. ໂດຍ. ຄິດວ່າອະນາຄົດຂອງລູກວ່າຊິເປັນແນວໃດ ເພິ່ນກໍຍັງບໍ່ຮູ້ດອກພີ່ນ້ອງເນາະ ຕອນນີ້ກໍເບິ່ງໄປຊ່ຳເບິ່ງໄດ້ເນາະ. ແມ່ນ. ພໍໃຫ້ເພິ່ນໃຫຍ່ ແຕ່ວ່າອະນາຄົດວ່າເພິ່ນຊິເປັນແນວໃດ ເຮົາກໍຍັງບໍ່ຈັກຫັ້ນນະພີ່ນ້ອງ. ໂດຍ. ໂອເຄ ສະຫວັດດີ ແລະ ສະບາຍດີເດີເອື້ອຍ ສະບາຍດີ. ສະບາຍດີ. ໂດຍ. ໂອເຄ ນີ້ແຫຼະພີ່ນ້ອງເນາະ ເຮືອນຊານບ້ານແປ້ນເພິ່ນກະ ເພິ່ນມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ທາງ FC ເນາະ ຖ້າວ່າ FC ທ່ານໃດເຫັນອີ່ຕົນສົງສານຢາກຊ່ວຍເຫຼືອເພິ່ນກໍຊ່ອຍມາໄດ້ພີ່ນ້ອງເອີຍ ຊິເປັນເຂົ້າສານອາຫານແຫ້ງແລ້ວແຕ່ພີ່ນ້ອງເນາະ ກໍຊ່ອຍອີ່ຕົນລູກເພິ່ນນັ້ນແຫຼະ ເພາະວ່າຢ່າງໜ້ອຍກໍພວມຢາກກໍພວມຫິວຫັ້ນແຫຼະພີ່ນ້ອງເນາະ ແຕ່ບໍ່ຮູ້ວ່າພໍ່ແມ່ຫາຫຍັງໃຫ້ລູກກິນນັ້ນແຫຼະເນາະ ບາງເທື່ອກໍເອົາເກືອ ເອົາຫຍັງປ້ອນເດັກນ້ອຍ ກໍສົມເດັກນ້ອຍຫັ້ນແຫຼະພີ່ນ້ອງເນາະ ກໍຢູ່ໄປຈັ່ງຊັ້ນ. ໂອເຄພີ່ນ້ອງເນາະ ທາງບ່າວສາວຂໍຈົບຄລິບລົງພຽງເທົ່ານີ້ ສະຫວັດດີ ແລະ ສະບາຍດີ ສະບາຍດີ.